ຂໍ້ສັງເກດ ໜຶ່ງ 表示方位的是里 ຄຳບອກທິດທາງ 里 ເມື່ອຄຳບອກທິດທາງ 里 ຢູ່ຫຼັງຄຳນາມ ຈະປະກອບຂຶ້ນເປັນຄຳວະລີບອກສະຖານທີ່. ຕົວຢ່າງ 练习里 ໃນບົດຝຶກຫັດ, 字典里 ໃນວັດຈະນານຸກົມ, 生词表里 ໃນຕາຕະລາງຄຳສັບໃໝ່, 房子里 ໃນຫ້ອງນອນ. ຂໍ້ 2 ໃຫຍ່ 结果补语 ສ່ວນເສີມບອກຜົນ. ຂໍ້ 1 ນ້ອຍ ສ່ວນເສີມບອກຜົນແມ່ນສ່ວນເສີມທີ່ເປັນຄຳກຳມະ ຫຼື ຄຳຄຸນນາມ ເຊິ່ງສະແດງເຖິງຜົນຂອງການກະທຳ ຫຼື ການປ່ຽນແປງ ເຊັ່ນ ຄຳວ່າ 见 ເຫັນ, 完 ໝົດ, ຈົບ ແລະ 对 ຖືກຕ້ອງ. ໃນບົດນີ້ ເມື່ອເຮົາວາງສາມຄຳນີ້ໄວ້ຫຼັງຄຳກຳມະ ເພື່ອໃຫ້ເຮັດໜ້າທີ່ເປັນສ່ວນເສີມບອກຜົນ ກໍຈະສະແດງເຖິງຜົນຂອງການກະທຳໃນປະໂຫຍກ. ຕົວຢ່າງ 我看见你的字典了 ຂ້ອຍເຫັນວັດຈະນານຸກົມເຈົ້າແລ້ວ. 我喝完水了 ຂ້ອຍດື່ມນ້ຳໝົດແລ້ວ. 我们学完这本书了 ປຶ້ມຫົວນີ້ພວກຂ້ອຍຮຽນໝົດແລ້ວ. 我做对这道题了 ຄຳຖາມຂໍ້ນີ້ຂ້ອຍເຮັດຖືກແລ້ວ. ຂໍ້ 2 ນ້ອຍ ຮູບປະຕິເສດເປັນຄືຕົວຢ່າງຂ້າງລຸ່ມ ແລະ ທ້າຍປະໂຫຍກຈະຕ້ອງບໍ່ມີ 了. ຕົວຢ່າງ 我没看见你字典了 ຂ້ອຍບໍ່ໄດ້ເຫັນວັດຈະນານຸກົມຂອງເຈົ້າ. 我没喝完水 ຂ້ອຍບໍ່ໄດ້ດື່ມນ້ຳໝົດ, ຂ້ອຍດື່ມນ້ຳບໍ່ໝົດ. 我们没学完这本书 ປຶ້ມຫົວນີ້ພວກຂ້ອຍຍັງຮຽນບໍ່ໝົດ. 我没做对这道题 ຄຳຖາມຂໍ້ນີ້ຂ້ອຍເຮັດບໍ່ຖືກ. ສາມ ຮູບປະໂຫຍກຄຳຖາມທີ່ຖາມດ້ວຍໂຄງສ້າງຮູບບອກເລົ່າ ຮູບປະຕິເສດ ຄື 你看见我字典了没有 ເຈົ້າເຫັນວັດຈະນານຸກົມຂ້ອຍບໍ່? 你喝完水了没有 ເຈົ້າດື່ມນ້ຳໝົດແລ້ວບໍ່? 你们学完这本书了没有 ປຶ້ມຫົວນີ້ພວກເຈົ້າຮຽນໝົດແລ້ວບໍ່? 你做对这道题了没有 ຄຳຖາມຂໍ້ນີ້ເຈົ້າເຮັດຖືກແລ້ວບໍ່? ການຝຶກຮູບປະໂຫຍກ 你看见我的字典了没有 ເຈົ້າເຫັນວັດຈະນານຸກົມຂ້ອຍແລ້ວບໍ່? 你看见我的 ຈຸດໆ 了没有 ຮູບທີໜຶ່ງ 鉛筆 ສໍດຳ, ຮູບທີສອງ 護照 ພາສປອດ, ຮູບທີສາມ 电话卡 ຊິມໂທລະສັບ.